ສະບາຍດີພໍ່ແມ່ພີ່ນ້ອງເນາະ ມາພົບກັບບ່າວພອນຄືເກົ່າ. ດົນແລ້ວບໍ່ໄດ້ເຮັດກິນພີ່ນ້ອງເອີຍ. ມື້ນີ້ຊິມາກິນຄູ່ຄະນານ້ອຍໆດຽວ ກັບຊີ້ນຕອນໜຶ່ງສອງຕອນນ້ອຍໆ ຊ່ຳນິ້ວກ້ອຍ. ໂອ້ ແຈ່ວກະຂົມອຳລຳພີ່ນ້ອງເອີຍ. ແຊບໆ ຢູ່ກ້ອງຕົ້ນໄມ້ຮົ່ມໆ ມີໝາກດິນໄມ້ແດ່ພ້ອມນະ. ໂອ້ ມີຜັກ ຜັກຫຍັງນະ ຜັກຫອມເປ ກັບເຂົ້າຮ້ອນໆພ້ອມນະ. ເອົາກິນ ຊິມເບິ່ງແຈ່ວກ່ອນພີ່ນ້ອງເອີຍ. ຊິມຄູ່ຄະນາກ່ອນພີ່ນ້ອງເອີຍ. ຫຍາບບໍ່? ໝາກອິນໄມ້ພີ່ນ້ອງ ບ້ານບ່າວພອນເອີ້ນວ່າໝາກອິນໄມ້ ແຕ່ບາງຂົງເຂດກໍເອີ້ນວ່າໝາກຫຍັງວະ ບໍ່ຮູ້. ແຊບເລີຍ. ຄະນາ ແຊບໆ ພີ່ນ້ອງເອີຍ. ນີ້ພີ່ນ້ອງເດີ. ກໍເຫັນເອັຟຊີບາງຄົນເນາະ ຖາມວ່າ ໂອ້ ບ່າວພອນຫາຍໜ້າຫາຍຕາໄປໃສເນາະ ຄືບໍ່ລົງຄລິບກິນຄືຕະກີ້ນະ. ບ່າວພອນບໍ່ວ່າງ ບ່າວພອນມີພາລະເຮັດພີ່ນ້ອງເອີຍ ກໍເລີຍບໍ່ວ່າງ ມີວຽກ ກໍເລີຍບໍ່ໄດ້ກິນໃຫ້ພີ່ນ້ອງໄດ້ເບິ່ງ. ອີກຢ່າງບ່າວພອນກໍກິນຊອຍຈຸບໍ່ໄດ້ອະພີ່ນ້ອງເອີຍ. ກິນ ຊອຍຈຸບາດໃດ ໂອ້ ຈັ່ງມັນຢູ່ຍາກລຳບາກຂະໜາດ ພີ່ນ້ອງເອີຍ. ລຳບາກກິນແລ້ວແຫຼະ ກິນຫຼາຍກໍອີ່ມຫຼາຍ ກິນຊອຍຈຸຫາ ກິນບໍ່ໄດ້ແລ້ວບໍ່. ເອົາເນາະພີ່ນ້ອງເນາະ ຄັນຖ້າວ່າແມ່ນໃຜຢາກໃຫ້ກິນຫຍັງ ດຽວນີ້ມີເວລາແລ້ວ ຖ້າວ່າຢາກໃຫ້ກິນຫຍັງ ຄອມເມັນມາບອກເດີພີ່ນ້ອງເດີ ຊິກິນສູ່ເບິ່ງ. ບໍ່ວ່າແຕ່ FC ທາງ TikTok ບໍ່ວ່າແຕ່ FC ທາງເຟສບຸກແຟນເພຈເນາະ ແລ້ວກະ FC ທາງ YouTube ແດ່ ຄັນຢາກໃຫ້ກິນຫຍັງ ໃຫ້ເບິ່ງລະຄອມເມັນມາບອກເດີ ທາງ YouTube ເດີພີ່ນ້ອງເດີ. YouTube ກັບບ່າວພອນ Channel ຄືກັນ ທາງຊ່ອງ YouTube ມີປະມານ 2000 ກວ່າຄົນຕິດຕາມອະພີ່ນ້ອງເອີຍ. ຄູຄະນາພີ່ນ້ອງເອີຍ. ໂອ້ ຂໍໂທດຫຼາຍໆເດີພໍ່ແມ່ພີ່ນ້ອງເດີ ສຽງລົດວຸ່ນວັ່ນວຸ່ນວັ່ນຢູ່. ເລືອກໄກ່ຊາຍເນາະ. ເອົາ ຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງຈົນຈົບເດີພີ່ນ້ອງເດີ. ຂອບໃຈຄັບ FC ທາງເຟສບຸກແຟນເພຈ ແລ້ວກະຂອບໃຈ FC ທາງກັນຕິກຕັອກເດີ ແລ້ວກະຂອບໃຈ FC ທາງຢູທູບ ບັນຫາສຳຄັນ ສຳຄັນເດີ ແມ່ພີ່ນ້ອງເອີຍ ອີ່ມແລ້ວ.